ຳພາຊີ້ນຳຂອງກົມອົບຮົມ ກົມໃຫຍ່ເສນາທິການກອງທັບ, ກອງຍິງປືນສາກົນ 199 ກອງທັບປະຊາຊົນລາວ ເວລາໃດກໍໄດ້ຕັ້ງໜ້າສຸມໃສ່ໃນການອົບຮົມຫັດແອບ ໃຫ້ມີຄວາມຊຳນິຊຳນານ ເພື່ອເປັນຕົວແທນໃຫ້ແກ່ກອງທັບປະຊາຊົນລາວ ເຂົ້າຮ່ວມການແຂ່ງຂັນຍິງປືນທາງດ້ານຍຸດທະວິທີຂອງກອງທັບບົກອາຊຽນ ອາຊຽນບວກ. Watch and shoot. Watch and shoot. ການຍິງປືນກອງທັບບົກອາຊຽນໄດ້ຈັດຂຶ້ນເປັນຄັ້ງທຳອິດໃນປີ 1991 ທີ່ຄ້າຍໄທລັນດັກ ເມືອງມາເລກາ ປະເທດມາເລເຊຍ ໂດຍໃຕ້ການລິເລີ່ມຂອງຜູ້ບັນຊາການກອງທັບບົກມາເລເຊຍໃນເວລານັ້ນ, ເຊິ່ງມີບັນດາປະເທດສະມາຊິກເກົ່າໄດ້ເຂົ້າຮ່ວມມີຫົກປະເທດ ຄື ມາເລເຊຍ, ສິງກະໂປ, ຟີລິບປິນ, ບຣູໄນ ແລະກະໄທເນາະ. ພາຍຫຼັງ ສປປ ລາວເຮົາໄດ້ເຂົ້າເປັນສະມາຊິກອາຊຽນຖາວອນໃນປີ 1997 ກອງທັບປະຊາຊົນລາວໄດ້ສົ່ງນັກກິລາກອງທັບປະຊາຊົນລາວເຂົ້າຮ່ວມການແຂ່ງຂັນຄັ້ງທຳອິດໃນປີ 1999 ທີ່ປະເທດບຣູໄນ. ສະເພາະປືນເລັກສັ້ນຈະປະກອບມີສອງບົດ, ບົດທີໜຶ່ງແມ່ນບົດຍິງເຈຍເປົ້າ ຫຼືວ່າບົດຍິງດ່ຽວ, ບົດທີສອງແມ່ນບົດຍິງເປົ້າຈານເຫຼັກ ເປັນບົດຍິງທີມ. ສ່ວນບົດທີໜຶ່ງຈະປະກອບດ້ວຍສີ່ກ້າວຍິງ. ກ້າວທີໜຶ່ງ ຖ້າຈັງຫວະຖືວ່ານອນຍິງ ປືນຜູ້ໜຶ່ງ 10 ລູກ, ໄລຍະຍິງ 100 ແມັດ, ເວລາ 25 ວິນາທີ, ຄະແນນເຕັມກ້າວ 50 ຄະແນນ. ກ້າວທີສອງ ໄລຍະຍິງ 75 ແມັດ, ລູກປືນ 10 ລູກ, ຖ້າຈັງຫວະຍິງ ນັ່ງຍິງ, ຄະແນນເຕັມກ້າວຖືວ່າ 50 ເນາະ, ເວລາ 22 ວິນາທີ. ກ້າວທີສາມ ໄລຍະຍິງ 50 ແມັດ, ລູກປືນຈຳນວນ 10 ລູກ, ຖ້າຈັງຫວະຍິງ ຢືນຍິງ, ຄະແນນເຕັມກ້າວ 50 ຄະແນນ, ເວລາ 15 ວິນາທີ. ກ້າວທີສີ່ ແມ່ນກ້າວປິດເປີດ, ໄລຍະຍິງ 25 ແມັດ, ຖ້າຈັງຫວະຍິງ ຢືນຍິງ, ຈຳນວນລູກປືນ 10 ລູກເນາະ, ເປົ້າຈະເປີດຫ້າຄັ້ງ, ຄັ້ງລະ 3 ວິນາທີ. ເຈົ້າ. ເປີດເທື່ອໜຶ່ງຖືວ່າຍິງສອງລູກ, ຄະແນນເຕັມກ້າວ 50 ເນາະ, ສັງລວມຄະແນນເຕັມບົດ 200 ຄະແນນເນາະ. ສ່ວນບົດທີສອງແມ່ນບົດຍິງເປົ້າຈານເຫຼັກ, ໄລຍະຍິງ 100 ແມັດ, ຈຸດເລີ່ມຕົ້ນແມ່ນຢູ່ 200 ແມັດ, ແລ່ນຍິງ, ເວລາຖືວ່າຜູ້ໃດຍິງລົງໄວທີ່ສຸດຈະເປັນຜູ້ຊະນະ, ເຈົ້າ ເນາະ, ໃຊ້ເວລາໜ້ອຍທີ່ສຸດຈະເປັນຜູ້ຊະນະເນາະ. ສະນັ້ນຈະມີຢູ່ສອງບົດຄືນັ້ນນະ ສະເພາະປືນເລັກສັ້ນ. ເຈົ້າ. Fire. Watch, move and shoot. Watch, move and shoot. ສະຫາຍໄດ້ເຂົ້າຮ່ວມການແຂ່ງຂັນຍິງປືນອາຊຽນນີ້ຈັກຄັ້ງ? ເຮົາຮ້ອຍໂທ ຄຳພິມູນ ທອນບັນດິດ ໄດ້ເຂົ້າຮ່ວມການແຂ່ງຂັນເປັນຄັ້ງທີເຈັດ. ເຈົ້າ ເຈົ້າ ແລະ ສະຫາຍໄດ້ມີຄວາມສາມາດ ແລະ ປະສົບການແນວໃດໃນການເຂົ້າຮ່ວມແຂ່ງຂັນຍິງປືນອາຊຽນນີ້? ອັນທີໜຶ່ງ ເຮົາກໍມີຄວາມໝັ້ນໃຈສູງ. ເຈົ້າ. ແລ້ວກະບໍ່ກົດດັນ ແລະ ບໍ່ຕື່ນເຕັ້ນຫຼາຍເກີນໄປ ເວລາເຮົາເຂົ້າຮ່ວມແຂ່ງຂັນ ເວລາເຂົ້າແຂ່ງຂັນ. ເຈົ້າ ແລະ ໃນການເຂົ້າແຂ່ງຂັນຕົວຈິງນີ້ ພາຍຫຼັງທີ່ເຮົາແຂ່ງຂັນແລ້ວ ເຮົາໄດ້ເອົາບົດຮຽນ ແລະ ປະສົບການນີ້ມາໝູນໃຊ້ໃນການປະຕິບັດໜ້າທີ່ຢູ່ພາຍໃນກົມກອງເຮົາຄືແນວໃດ? ເຮົາຕ້ອງເອົາມາໝູນໃຊ້ເພື່ອເປັນ ເຮົາຈະໄປຝຶກ ຕອນເຮົາຝຶກຊ້ອມ ເຮົາຈະເບິ່ງວ່າໂຕໃດທີ່ວ່າມັນແມ່ນຍຳ. ເຈົ້າ. ທີ່ວ່າມັນໄດ້ ແລ້ວເຮົາ ເຈົ້າ ຈະ ເອົາໂຕນັ້ນມານຳໃຊ້ ມາຫັດແອບຢູ່ລາວ ເພື່ອສຶກສາເພື່ອປີຕໍ່ໄປ. ເຈົ້າ ເຈົ້າ ຂໍຂອບໃຈ. ຂອບໃຈ. Unload for inspection ພໍ່ດ່າງ. Gate clear. Fire. Are there any footage? ທ້າວຮ້ອຍເອກ ນາງ ທອງສີ ເພັດດາວເຮືອງ ຜູ້ຝຶກປືນສັ້ນຍິງ ໄດ້ນຳພາເອື້ອຍນ້ອງຝຶກແອບ ຝຶກຊ້ອມເນາະ ຕາມບົດຮຽນ ແລ້ວກະຂໍ້ກຳນົດກົດກະຕິກາຂອງບົດຍິງ. ປະສົບການທີ່ເຂົ້າຮ່ວມແຂ່ງຂັນຢູ່ຕ່າງປະເທດ ຖືວ່າມີຫຼາຍເນາະ ບົດຍິງ ທ່າ ຫຼືວ່າຈັງຫວະຂອງແຕ່ລະຄົນເນາະ ເພາະວ່າເຮົາໄດ້ເຂົ້າຮ່ວມ ເຮົາກະເກັບກ່ຽວເອົາ ຖືວ່າອັນໂຕໃດທີ່ມັນດີ ແລ້ວກະເອົາມານຳໃຊ້ ການນຳໃຊ້ປືນອາວຸດໃຫ້ມີຄວາມປອດໄພນັ້ນໄດ້ເນາະ ຖືວ່າທຸກໆເທື່ອທີ່ຢູ່ສະໜາມເນາະ ທີ່ເຮົາຈະມີການກວດເຊັກປືນອາວຸດ ນຳໃຊ້ໃຫ້ມັນມີຄວາມປອດໄພເນາະ. ເຮົາ ຮ້ອຍໂທ ສີແຫຼ ສິງວິໄຊ ຄູຝຶກປືນສັ້ນຊາຍ ແນະນຳກ່ຽວກັບການຍິງຂອງບົດອາຊຽນຂອງປືນສັ້ນຊາຍເນາະ. ບົດນີ້ຈະມີຢູ່ສາມກ້າວ. ກ້າວທີໜຶ່ງ ຈະຍິງຢູ່ 20 ແມັດ. ເຈົ້າ. ຈຳນວນລູກປືນ 20 ລູກ. ຍິງສະໜິດເປົ້າ ປິດເປີດ, ຍິງສະຫຼັບ ເປົ້າ 12 ມີຢູ່ສອງເປົ້າ, ເປົ້າ 11 ມີຢູ່ສອງເປົ້າ. ເຈົ້າ. ກ້າວທີສາມເນາະ ຈະຍິງຢູ່ 20 ແມັດ, ຍິງເປົ້າປິດເປີດ, ຍິງເປົ້າ 11. ຫຼັງຈາກເປົ້າປິດເປີດ ຈະຍິງຢູ່ຈານໜຶ່ງລູກ ແລະ ຍິງເປົ້າສອງລູກ. ເຈົ້າ. ຍິງໄປຈົນກວ່າຈະຄົບ 12 ລູກ. ຫຼັງຈາກນັ້ນເບິດ ແລ້ວຈະສັ່ງໄປກ້າວທີສາມ. ເຈົ້າ. ກ້າວທີສາມຈະເປັນກ້າວສິ່ງກີດຂວາງ. ໄລຍະການຍິງ ຍິງຕໍ່ເນື່ອງ. ເຈົ້າ. ຜ່ານສິ່ງກີດຂວາງມາຍິງກ້າວ 25 ແມັດເນາະ ຈະຍິງຢູ່ສອງລູກ. ຈະເຄື່ອນມາຍິງຢູ່ 23 ແມັດ ຍິງຢູ່ສອງລູກ. ເຈົ້າ. ແລ້ວເຄື່ອນມາຍິງທ່ານອນ ຍິງຢູ່ສອງລູກ. ຫຼັງຈາກນັ້ນຜ່ານກົງລົດ ຈະໄປຢືນຍິງມືດຽວ. ເຈົ້າ. ຫົກລູກເນາະ. ເວລາກ້າວທີສາມຈະມີຕົກຢູ່ 47 ວິເນາະ. ເຈົ້າ. ຂໍຂອບໃຈ. ເຈົ້າ ຂໍຂອບໃຈ. ເຈົ້າ. ໂດຍປະຕິບັດຕາມແຜນການການເຂົ້າຮ່ວມແຂ່ງຂັນຢູ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2022 ຜ່ານມາ, ກອງຍິງປືນອາຊຽນ 199 ນີ້ ມີການຝຶກຊ້ອມກ່ອນເຂົ້າຮ່ວມຄືແນວໃດ? ເຈົ້າ, ສະບາຍດີ, ຂ້າພະເຈົ້າ ຮ້ອຍເອກ ພູສະດີ ເປັນຄູຝຶກເນາະ. ກ່ອນເຂົ້າຮ່ວມການແຂ່ງຂັນນີ້ ເຈົ້າ ໂດຍປະຕິບັດຕາມແຜນການຂອງຂັ້ນເທິງເນາະ, ການຝຶກຊ້ອມກ່ອນເຂົ້າຮ່ວມການແຂ່ງຂັນຂອງພວກເຮົາແບ່ງອອກເປັນສາມໄລຍະ. ໄລຍະທີໜຶ່ງ ເລີ່ມແຕ່ຕົ້ນເດືອນ 2 ຫາເດືອນ 4. ໄລຍະນີ້ຖືວ່າພວກເຮົາໄດ້ມີການຂຶ້ນຫ້ອງທົບທວນຄືນພາກທິດສະດີ ແລະ ເງື່ອນໄຂອາວຸດຍິງ. ມີນັກກິລາເຂົ້າຮ່ວມທັງໝົດ ຖືວ່າ 42 ສະຫາຍ. ໃນນັ້ນພວກເຮົາແບ່ງອອກເປັນຫ້າປະເພດປືນເນາະ ຄືປືນເລັກຍາວ 10 ສະຫາຍ, ປືນເລັກສັ້ນ 10, ປືນສັ້ນຍິງ ຫົກ, ປືນສັ້ນຊາຍ ແປດ ແລ້ວກໍປືນຈັກ ເກົ້າສະຫາຍເນາະ. ແຕ່ວ່າໄລຍະນີ້ພວກເຮົາໄດ້ແບ່ງອອກເປັນສອງພາກສ່ວນ ຄືພາກສ່ວນທັງເກົ່າ ແລະ ໃໝ່ເນາະ ໃຫ້ແອບກັນຄູ່ກັນໄປເນາະ. ໄລຍະທີສອງ ເລີ່ມແຕ່ຕົ້ນເດືອນ 5 ຫາທ້າຍເດືອນ 7 ເນາະ. ໄລຍະນີ້ພວກເຮົາຫັດແອບເນັ້ນເປັນກ້າວເນາະ ແລ້ວກໍສົມທົບຍິງລູກປືນແທ້. ໄລຍະນີ້ຖືວ່າພວກເຮົາໄດ້ຫັດແອບໃຫ້ມັນເປັນທ່າຈັງຫວະທີ່ວ່າຄ່ອງແຄ້ວເນາະ. ໄລຍະທີສາມ ເລີ່ມຕົ້ນເດືອນ 8 ຫາທ້າຍເດືອນ 10. ໄລຍະນີ້ພວກເຮົາໄດ້ຮຸ່ນຮ້ອນ ເຄັ່ງຄ້ຽວກ່ຽວກັບການຍິງຂອງນັກກິລາເນາະ. ຖືວ່າເຮົາຈະໄດ້ ໄລຍະນີ້ມີການຄັດເລືອກເອົານັກກິລາທີ່ວ່າຕາມຕົວເລກທີ່ວ່າ ທີ່ທາງເຈົ້າພາບເພິ່ນຄາດກະມາເນາະ. ເຈົ້າ ແລະ ໃນນາມຄູຝຶກ ເຮົາໄດ້ເອົາໃຈໃສ່ດ້ວຍຄວາມຮັບຜິດຊອບສູງຄືແນວໃດ ໃນການນຳພາຊີ້ນຳການຝຶກຊ້ອມ? ເຈົ້າ ຖືວ່າເພື່ອໃຫ້ບັນລຸຕາມຄາດໝາຍຂອງຂັ້ນເທິງເນາະ ເຈົ້າ ຖືວ່າການຄູຝຶກພວກເຮົາ ຖືວ່າມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ ວິຊາສະເພາະທີ່ຂັ້ນເທິງມອບໝາຍໃຫ້. ຖືວ່າພວກເຮົາໄດ້ມີການເຂົ້ານອນສູນເນາະ ຫຼືວ່າຄວບຄຸມການຫັດແອບທັງໝົດ ເນາະ ແລະ ນັບແຕ່ທາງການຝຶກຊ້ອມ ແລະກະການອອກກຳລັງແຮງກາຍທັງເຊົ້າ ແລະ ແລງແຕ່ລະວັນບໍ່ໄດ້ຂາດເນາະ ແລະ ນອກຈາກນັ້ນເນາະ ພວກເຮົາຍັງໄດ້ມີການແຕ່ງຕັ້ງຄູຝຶກຜູ້ທີ່ຈົບຫຼັກສູດທາງດ້ານພາສາອັງກິດເນາະ ແລະ ເພື່ອສິດສອນໃຫ້ນັກກິລາຮຽນຮູ້ພາສາອັງກິດເພີ່ມເຕີມຕື່ມ ເຈົ້າ. ຖືວ່າຂັ້ນຕອນການຍິງເນາະ ຖືວ່າອັນນີ້ກ່ຽວກັບເງື່ອນໄຂບົດຍິງຂອງບົດຍິງປືນເລັກຍາວບົດທີ 1 ຖືວ່າພວກເຮົາຈະຍິງ ໄລຍະຍິງແມ່ນ 400 ແມັດ, 300 ແມັດ, 200 ແມັດ, 100 ແມັດ ແລະ 50 ແມັດ ຈະມີຢູ່ທັງເບິດຫ້າກ້າວເນາະ ແລະ ໃນແຕ່ລະກ້າວຫັ້ນເນາະ ເວລາຍິງກ້າວທີ 1 ແມ່ນ 30 ວິ ຍິງລູກປືນສີ່ລູກຕໍ່ກ້າວ ແລ້ວກະເຄື່ອນທີ່ມາຫາກ້າວ 300 ແມັດ ຖືວ່າກ້າວທີ 2 ຈະຍິງລູກປືນຢູ່ສີ່ລູກ ເວລາຍິງແມ່ນ 45 ແລະ ກ້າວທີ 3 200 ແມັດ ຈະມານັ່ງຍິງເນາະ ຖືວ່າປ່ຽນຈັງຫວະຍິງ ຍິງລູກປືນຢູ່ສີ່ລູກ ແລ້ວກະກ້າວ 100 ແມັດ ອັນນີ້ກໍໄປນັ່ງຍິງຄືກັນເນາະ ລູກປືນສີ່ລູກຄືກັນ ແລ້ວກະກ້າວສຸດທ້າຍ ກ້າວ 50 ແມັດ ຖືວ່າຍິງລູກປືນສີ່ລູກ ແລ້ວປິດເປົ້າ ປິດເປີດເນາະ ຖືວ່າປິດເປີດຢູ່ສີ່ເທື່ອ 3 ວິຕໍ່ເທື່ອເນາະ ຖືວ່າເປັນເວລາພັກເປົ້າແມ່ນ 5 ວິເນາະ ຖືວ່າເບິດເນາະ ຂັ້ນຕອນໃນການຍິງ ຖືວ່າທັງເບິດມີຫ້າກ້າວ. ຈຸດປະສົງຕົວນີ້ ຖືວ່າບົດຍິງຕົວນີ້ແມ່ນເປັນບົດຍິງຂອງ A-Arms ເນາະ ຖືວ່າເປັນການຍິງ ຖືວ່າເຂົ້າແຂ່ງຂັນໄດ້ກັບບັນດາປະເທດກຸ່ມອາຊຽນເນາະ ຖືວ່າແມ່ນຍິງລູກປືນທາງດ້ານຍຸດທະວິທີກອງທັບບົກອາຊຽນເນາະ ຖືວ່າລວມທັງ 10 ປະເທດເນາະ ເຂົ້າຮ່ວມໃນການແຂ່ງຂັນເນາະ. ອັນນີ້ຖືວ່າແມ່ນບົດໜຶ່ງ ເປັນບົດຍິງແຂ່ງຂັນເນາະ ຖືວ່າກ່ຽວກັບປືນເລັກຍາວນີ້ເນາະ. ພູມໃຈທີ່ເປັນນັກກິລາຍິງປືນ. ພະຍາຍາມຕັ້ງໃຈແອບໃຫ້ພັດທະນາດີຂຶ້ນກວ່າເກົ່າເນາະ. ເຈົ້າ, ໃນນາມທີ່ສະຫາຍເປັນນັກກິລາ, ກ່ອນເຂົ້າແຂ່ງຂັນ ສະຫາຍໄດ້ມີການກຽມພ້ອມ ແລະ ຝຶກຊ້ອມຄືແນວໃດ? ເຈົ້າ, ກ່ອນການແຂ່ງຂັນເນາະ ຖືວ່ານັກກິລາຂອງເຮົາໄດ້ປະຕິບັດຕາມແຜນການຂອງຄູຝຶກ. ເຈົ້າ. ແລ້ວກໍໄດ້ຝຶກຊ້ອມຕາມລະບຽບແຜນຂອງນັກກິລາ ແລະ ປະຕິບັດຕາມລະບຽບແຜນທຸກການ ແລະ ຕໍ່ຄວາມຫຍຸ້ງຍາກ ຜ່ານຜ່າຕໍ່ຄວາມຫຍຸ້ງຍາກ ອຸປະສັກຕ່າງໆ. ເຈົ້າ. ຖືວ່າຜ່ານການເຂົ້າຮ່ວມການແຂ່ງຂັນ ນັບແຕ່ເວລານັ້ນເປັນຕົ້ນມາ ຖືວ່າກອງທັບປະຊາຊົນລາວໄດ້ເຂົ້າຮ່ວມໃນປີ 2006 ຖືວ່າເຂົ້າຮ່ວມທຸກໆລາຍການທີ່ ສສ ຫວຽດນາມ ຖືວ່າຜົນງານພວກເຮົາກໍຍາດໄດ້ມາດີສົມຄວນເນາະ. ພາຍຫຼັງກະຊວງປ້ອງກັນປະເທດໄດ້ເຫັນຄວາມໝາຍຄວາມສຳຄັນໃນການແຂ່ງຂັນຍິງປືນອາຊຽນ ປີ 2014 ຖືວ່າກະຊວງປ້ອງກັນປະເທດໄດ້ຕົກລົງຊື້ອາວຸດຊະນິດໃໝ່ໃຫ້ແກ່ກອງທັບປະຊາຊົນລາວ. ໃນປີ 2015 ຖືວ່າເຂົ້າຮ່ວມແຂ່ງຂັນຢູ່ປະເທດໄທ ພວກເຮົາສາມາດໄດ້ຫຼຽນຄຳ ແລະ ເປັນອັນດັບທີ 3 ເນາະ ຂອງບັນດາປະເທດອາຊຽນ. ນອກຈາກນັ້ນແລ້ວກະປີ 2016 ເຂົ້າຮ່ວມຢູ່ຟີລິບປິນ, 17 ຢູ່ສິງກະໂປເນາະ. ຖືວ່າ 2019 ຖືວ່າພວກເຮົາສາມາດຍາດໄດ້ຫົກຫຼຽນຄຳ, ເຈັດຫຼຽນເງິນ ແລ້ວກະຫ້າຫຼຽນທອງຢູ່ປະເທດອິນໂດເນເຊຍເນາະ. ສຳລັບນັບແຕ່ນັ້ນມານະ ເນື່ອງຈາກວ່າສະພາບໂຄວິດ-19 ເນາະ ຖືວ່າລະບາດ ເຮັດໃຫ້ການແຂ່ງຂັນຍິງປືນອາຊຽນ ຫຼືວ່າກອງປະຊຸມຜູ້ບັນຊາການທະຫານບົກ ແລະ ກອງປະຊຸມນາຍສິບຖືກຢຸດສະງັກເນາະ. ຖືວ່າການແຂ່ງຂັນຖືວ່າຖືກຢຸດສະງັກ. ມາຮອດປີ 2022 ຖືວ່າຫວຽດນາມເປັນເຈົ້າພາບຈັດການແຂ່ງຂັນຍິງປືນອາຊຽນ ຖືວ່າພວກເຮົາໄດ້ສົ່ງນັກກິລາ ແລະ ກໍເຈົ້າໜ້າທີ່ເຂົ້າຮ່ວມທັງໝົດ 42 ຄົນເນາະ. ໃນນັ້ນມີຫ້າປະເພດປືນ, ປືນສັ້ນຍິງ, ປືນສັ້ນຊາຍ, ປືນເລັກສັ້ນ, ປືນເລັກຍາວ ແລະ ກໍປືນຈັກ. ຜ່ານການເຂົ້າຮ່ວມແຂ່ງຂັນຫັ້ນເນາະ ຖືວ່າພວກເຮົາສາມາດຍາດໄດ້ຜົນງານນັ້ນແຫຼະເນາະ ຖືວ່າຫຼຽນຄຳນີ້ 12 ຫຼຽນຄຳ ແລ້ວກໍ 12 ຫຼຽນເງິນ ແລ້ວກໍແປດຫຼຽນທອງເນາະ. ສະເພາະແຜນການຝຶກປີນີ້ເນາະ ພວກເຮົາກະກຽມ ຖືວ່າມີສອງລາຍການເນາະ. ອັນທີໜຶ່ງນີ້ ກະກຽມໃຫ້ແກ່ການແຂ່ງຂັນຍິງປືນກອງທັບບົກອາຊຽນ ຖືກຈັດຂຶ້ນໃນປະເທດໄທໃນປີ 2023 ແລ້ວກະລາຍການທີສອງເລີຍແມ່ນ ເອີ້ນວ່າລາຍການບີຊັມເນາະ Brunei International Skill Arm ຢູ່ທີ່ປະເທດບຣູໄນ ກໍໃນປີດຽວ ອາດຈະຈັດຂຶ້ນໃນເດືອນ 9 ເນາະ ສຳລັບບີຊັມ. ສ່ວນວ່າ A-Arm ເນາະ ASEAN Army Rifle Meet ຈະຈັດຂຶ້ນໃນລະຫວ່າງເດືອນ 11 ເນາະ ທີ່ປະເທດໄທ. ໃນການກຽມພ້ອມຂອງພວກເຮົາເນາະ ຖືວ່າພວກເຮົາຈະ ເລີ່ມຕົ້ນເດືອນ 3 ພວກເຮົາຈະເລີ່ມຕົ້ນເນາະ ໃນການຝຶກຊ້ອມຝຶກແອບ ຕາມກະຕິກາ ແລະ ບົດຍິງທີ່ວ່າທາງ ເອີ້ນວ່າບົດຍິງອາຊຽນເນາະ ທີ່ໄດ້ກຳນົດໄວ້ ພວກເຮົາຈະໄດ້ກະກຽມເນາະ. ແຕ່ວ່າຂັ້ນຕອນໃນການກະກຽມຫັ້ນ ພວກເຮົາຈະມີຫຼາຍໄລຍະເນາະ. ໄລຍະທີ 1 ຈະເປັນການຄັດເລືອກເນາະ ເອົານັກຍິງທັງໝົດມາຄັດເລືອກເນາະ. ໄລຍະທີ 2 ພາຍຫຼັງຄັດເລືອກແລ້ວ ພວກເຮົາຈະຍິງເອົາສະຖິຕິເນາະ. ໄລຍະທີ 3 ເປັນໄລຍະສຸດທ້າຍ ຖືວ່າຄັດເອົານັກກິລາຕົວແທ້ທີ່ເຂົ້າຮ່ວມການແຂ່ງຂັນ. ເຊື່ອວ່າໃນປີ 2023 ນີ້ ມັນຈະມີສອງລາຍການ ແຕ່ວ່າພວກເຮົາຈະໄດ້ແບ່ງອອກໃນການຫັດແອບເປັນສອງລາຍການ. ອີງໃສ່ປະສົບການໃນການເຂົ້າແຂ່ງຂັນຕົວຈິງ ສຳຄັນທີ່ສຸດຂັ້ນຕົ້ນນີ້ ພວກເຮົາຈະຝຶກກ່ຽວກັບພະລະກຳລັງເນາະ ໃຫ້ພະລະກຳລັງມັນໄດ້ ເພາະວ່າຍິງປືນທາງດ້ານຍຸດທະວິທີກອງທັບບົກອາຊຽນ ມັນຈະໃຊ້ພະລະກຳລັງ ເປັນຕົ້ນວ່າປືນຈັກ ປືນໄລເຟິນ ເປັນປະເພດແລ່ນເນາະ ແລ້ວກໍປືນຄາບາຍປະເພດແລ່ນ. ສະນັ້ນ ຖ້າກຳລັງເຮົາບໍ່ໄດ້ ຖືວ່າບໍ່ສາມາດທີ່ວ່າດັບສູນເປົ້າໝາຍໄດ້ສຳເລັດ. ສະນັ້ນ ຂັ້ນຕົ້ນຕ້ອງຝຶກ ເອີ້ນວ່າກຳລັງກາຍ. ຕໍ່ຈາກນັ້ນມາແລ້ວກໍຝຶກທາງດ້ານທັກສະເນາະ ຄວາມຊຳນິຊຳນານໃນການນຳໃຊ້ອາວຸດ ແລ້ວກໍດັບສູນເປົ້າໝາຍເນາະ. ຖືວ່າອີງໃສ່ປະສົບການດັ່ງກ່າວຫັ້ນເນາະ ສຳຄັນທີ່ສຸດແລ້ວ ນັກຍິງໃໝ່ເນາະ ນັກຍິງທີ່ເຂົ້າໃໝ່ຕ້ອງໄດ້ຝຶກຫຼາຍ ຝຶກ. ຖ້າວ່າທຽບໃສ່ບັນດາກອງທັບບົກອາຊຽນ ຄືປີນີ້ພວກເຮົາຢູ່ສາມາດຍາດໄດ້ອັນດັບ 5 ເນາະ ຂອງບັນດາປະເທດອາຊຽນນີ້. ອັນໜຶ່ງປັບປຸງນີ້ສຳຄັນທີ່ສຸດ ພະລະກຳລັງ, ສອງລະຈິດຕະສາດເນາະ. ສ່ວນວ່າອັນອື່ນນັ້ນ ການຝຶກ ຫຼືວ່າຍິງນີ້ກໍສາມາດເທົ່າທຽມກັນ. ສຳຄັນທີ່ສຸດລະພະລະກຳລັງ ແລະກໍຈິດຕະສາດເນາະ. ໃນເມື່ອ ເປັນຫຍັງຈະເວົ້າຈິດຕະສາດນີ້? ນັກກິລາເຮົາຖ້າວ່າບໍ່ໄດ້ພາສາອັງກິດເນາະ ຟັງຄຳສັ່ງຂອງກຳມະການນີ້ ຈະເຮັດໃຫ້ຈິດຕະສາດຂອງເຮົາຫັ້ນມັນອ່ອນແອອ່ອນໄຫວເນາະ. ສະນັ້ນເຮົາຈະຝຶກເນາະ ຝຶກທາງດ້ານຈິດຕະສາດຫຼາຍໆ. ກ່ອນທີ່ໄດ້ຈິດຕະສາດ ເຮົາຕ້ອງທຳຄວາມລຶ້ງເຄີຍເນາະ ຈັດຕັ້ງການແຂ່ງຂັນທົດລອງ ຮຽນພາສາອັງກິດເນາະ ໃຫ້ມັນຮູ້ຂັ້ນພື້ນຖານເນາະ ສາມາດວ່າສື່ສານກັບກຳມະການໄດ້. ແຕ່ລະໄລຍະເນາະ ພວກເຮົານີ້ຜ່ານການຫັດແອບ ພວກເຮົາແຕ່ລະໄລຍະຜ່ານມານີ້ ແຕ່ວ່າກາງເວັນນີ້ ພວກເຮົາຫັດແອບການຍິງປືນປົກກະຕິນະ ກາງຄືນພວກເຮົາຈະຝຶກເປັນພາສາອັງກິດ ຮຽນພາສາອັງກິດເນາະ ໃຫ້ນັກຍິງເກົ່າບໍ ຫຼືວ່າຄູຝຶກນະ ເປັນຜູ້ສອນໃນແຕ່ລະວັນ. ເຈົ້າ ກໍຂອບໃຈ. ເຈົ້າ. ການເຂົ້າຮ່ວມແຂ່ງຂັນກິລາຍິງປືນອາຊຽນກອງທັບປະຊາຊົນລາວ ທີ່ຫຼາຍຄັ້ງທີ່ຜ່ານມາ ແມ່ນເຫັນໄດ້ວ່າພະນັກງານນັກຮົບຂອງກອງຍິງປືນສາກົນ 199 ແມ່ນສາມາດເກັບກ່ຽວບົດຮຽນ ແລະ ປະສົບການເຂົ້າໃນການເຄື່ອນໄຫວປະຕິບັດໜ້າທີ່ ແລະ ການຝຶກຊ້ອມຢ່າງມີໝາກຜົນສູງ.